ທ່ານນາງ ສຸພາລັກ ແກ້ວບຸນນຳ ຝ່າຍການຕະຫຼາດ ບໍລິສັດ ໂອໂຕເອເຊຍ ຈຳກັດ ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດເຂົ້າຮ່ວມງານວາງສະແດງ ວຽງຈັນ ອີໂຄ ມໍເຕີ ເອັກສໂປ 2025 ທີ່ສູນການຄ້າ ລາວໄອເຕັກ ນະຄອນຫຼວງວຽງຈັນວ່າ ບໍລິສັດໄດ້ຈຳໜ່າຍລົດ GWM ຢ່າງເປັນທາງການຢູ່ລາວ. ສຳລັບອັນນັ້ນ ເລື່ອງການໃຊ້ລົດໄຟຟ້າໃນບ້ານເຮົາເນາະ ຖືວ່າເຫັນໄດ້ຊັດເລີຍວ່າມີຄວາມ ເຂົາເອີ້ນຄວາມເຕີບໂຕທີ່ກ້າວກະໂດດ ເພາະວ່າໃນຕົ້ນປີ 2024 ທີ່ຜ່ານມາເນາະ ການນຳໃຊ້ລົດໄຟຟ້າຂອງບ້ານເຮົານະ ມີພຽງແຕ່ 14% ເທົ່ານັ້ນ ແຕ່ວ່າມາຕົ້ນປີ 2025 ຕາມອັນນັ້ນການສຳຫຼວດເນາະ ຕົກຢູ່ປະມານຢູ່ 29% ຖືວ່າມີການເຕີບໂຕທີ່ກ້າວກະໂດດ ຄົນທີ່ຫັນມາໃຊ້ລົດໄຟຟ້າຫຼາຍ ເນື່ອງຈາກເຫັນເຖິງຄວາມປະຢັດ ແລະກະການໃຊ້ງານທີ່ຊ່ວຍລົດມົນລະພິດເນາະ ຂອງບ້ານເຮົາໄດ້ຫຼາຍ ແລະດ້ວຍລາຄາ ແລະກະການເປີດກວ້າງຂອງຕະຫຼາດທີ່ວ່າມີລະດັບລາຄາທີ່ຖືກລົງ ຫຼາຍຄົນສາມາດຈັບຕ້ອງໄດ້. ທ່ານຫຼາຍໆຄົນອາດຈະບໍ່ຮູ້ວ່າເວລາລົດມີບັນຫາເນາະ ເກີດຈາກຕົວລົດນະເອງເລີຍ. ສ່ວນໃຫຍ່ແບັດເຕີຣີນີ້ຈະບໍ່ຄ່ອຍມີບັນຫາ ເຮັດໃຫ້ເວລາຫາບ່ອນສ້ອມແປງຫຍັງນີ້ຄ່ອນຂ້າງຍາກ, ແຕ່ພວກເຮົາກໍພະຍາຍາມຂະຫຍາຍ ແລ້ວກໍເປີດກວ້າງວ່າ ໂອເຄ ຖ້າຊື້ລົດນຳສູນເນາະ ເລື່ອງການຮັບປະກັນ ເລື່ອງສູນບໍລິການ ພວກເຮົາຈະເປັນສູນບໍລິການແບບ 4S ເລີຍ ກໍຄືມີທັງຫ້ອງວາງສະແດງຂາຍລົດເນາະ ແລ້ວກໍມີການສະຕັອກອາໄຫຼ່ ມີສູນບໍລິການຫຼັງການຂາຍ. ໂຕນີ້ຄ່ອນຂ້າງທີ່ຈະຄວບຄຸມດ້ານການໃຊ້ງານ ຄືສົມມຸດວ່າລົດມີບັນຫາຊີ້ ພວກເຮົາມີນາຍຊ່າງ ແລ້ວກະມີຄວາມຮູ້ ຄວາມຊ່ຽວຊານດ້ານການສ້ອມແປງເນາະ ແລ້ວກະສາມາດຕອບສະໜອງເລື່ອງອາໄຫຼ່ໃຫ້ກັບລູກຄ້າທີ່ເປັນລູກຄ້າສູນ. ສະນັ້ນກະຢາກໃຫ້ຫຼາຍໆທ່ານແບບຄຳນຶງເຖິງວ່າ ເຂົາເອີ້ນຜົນການໃຊ້ງານໃນໄລຍະຍາວເນາະ ເວລາເຮົາຊື້ລົດໄປແລ້ວ ກໍລະນີລົດເກີດບັນຫາ ເຮົາຊິສ້ອມແປງຫຍັງຢູ່ໃສ? ໂຕນີ້ຢາກໃຫ້ຄິດເຖິງສູນບໍລິການທີ່ແບບຄົບວົງຈອນ ກະຢ່າງເຊັ່ນ ຂໍອະນຸຍາດຍົກຕົວຢ່າງເປັນ Great Wall Motor ເນາະ ເປັນສູນຈຳໜ່າຍແບບຢ່າງເປັນທາງການໃນ ສປປ ລາວ ຄືວ່າມີສາຂານຳຢູ່ຕ່າງແຂວງເນາະ ແລ້ວກະເລື່ອງການສະຕັອກອາໄຫຼ່ຖືວ່າຄ່ອນຂ້າງຄົບ. ທ່ານນາງ ສຸພາລັກ ແກ້ວບຸນນຳ ຍັງໄດ້ກ່າວຕື່ມວ່າ ການວາງແຜນການຕະຫຼາດ ແມ່ນລົດທີ່ແລ່ນດ້ວຍໄຟຟ້າ ແລະ ລົດທີ່ແລ່ນດ້ວຍນ້ຳມັນ. ຢາກໃຫ້ບັນດາທ່ານໄດ້ຫັນມາຊົມໃຊ້ລົດລຸ້ນລາຄາບໍ່ແພງ, ເຜີຍແຜ່ເລື່ອງຄຸນນະພາບ, ການບຳລຸງຮັກສາ ແລະ ຍັງມີສູນບໍລິການຫຼັງການຂາຍຢູ່ນະຄອນຫຼວງວຽງຈັນ ແລະ ແຂວງຈຳປາສັກ. ສຳລັບລົດ GWM ຍອດການຂາຍກວມ 10%. ຖ້າລູກຄ້າທ່ານໃດສົນໃຈ ສາມາດເຂົ້າມາເບິ່ງໄດ້ຢູ່ຫ້ອງຂາຍລົດ GWM ລາວ ທີ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຫຼື ເພຈເຟສບຸກ GWM ລາວ. ສາມາດຕິດຕໍ່ສອບຖາມໄດ້ທີ່ເບີໂທ 021 22 55 88, 020 55 55 33 43.